ແລ້ວເຮົາມາກົດໂອເຄຕົວນີ້ເນາະ. ແລ້ວມັນຈະມີຕົວນີ້ເດ້ງອອກມາເນາະ. ໂອເຄເນາະ license successful ຕົວນີ້ເນາະ. ສາມາດ license ສຳເລັດເນາະ ກົດໂອເຄເຂົ້າໄປ. ອໍ ສະຫວັດດີເນາະ ມື້ນີ້ຂ້າພະເຈົ້າຈະມາສອນວິທີການລັອກເອກະສານຂອງເຮົາເນາະ. ຄືເອກະສານຂອງເຮົາ ເຮົາຈະໄປສົ່ງຢູ່ເວັບໄຊ ເຮົາໄປສົ່ງກັບໝູ່ເພື່ອນເນາະ ແຕ່ວ່າເຮົາຕ້ອງການລັອກໃຫ້ເຂົາເຈົ້າບໍ່ສາມາດຈະກັອບປີ້ຂໍ້ມູນຂອງເຮົາເອົາໄປໃຊ້ເນາະ. ໂອເຄ ເຊິ່ງຈະບໍ່ເປັນປະໂຫຍດເນາະ. ວິທີນີ້ເນາະ ຄືເຮົາຕ້ອງໄປດາວໂຫຼດໂປຣແກຣມມາໃຊ້ເນາະ. ທີໜຶ່ງເນາະ ເຮົາຕ້ອງໄປເປີດເຟສບຸກຂຶ້ນມາເນາະ ແຕ່ວ່າເຂົາເຈົ້າເປີດແລ້ວເນາະ ເຂົາເຈົ້າຈະໄປຕົງນີ້ເນາະ. ກໍຄືເວັບໄຊນີ້ເນາະ ຄືເວັບໄຊໂຕໂປຣແກຣມ ເຮົາຕ້ອງການລັອກເອກະສານຂອງເຮົາເນາະ ວ່າລິ້ງຕົວນີ້ເນາະ. ຂ້າພະເຈົ້າຈະເອົາໄວ້ໃຕ້ຄລິບຕົວນີ້ເນາະ ຖ້າໃຜຕ້ອງການສາມາດດາວໂຫຼດໄປໃຊ້ໄດ້ເນາະ. ຕົວນີ້ເນາະ ຄືເຈົ້າຂອງຕົວນີ້ລົງໃຫ້ນະ ເປັນເວັບໄຊໄທເນາະ. ໂອເຄ ເຮົາເລື່ອນລົງມາ ເຮົາຈະເຫັນຄຳວ່າ PDF Anti Copy ຕົວນີ້ເນາະ ເພື່ອປ້ອງກັນເຂົ້າລ້ອມເນາະ ຕົວນີ້ເນາະ. ຕົວນີ້ເນາະ ເປັນໂປຣແກຣມທີ່ຟຣີເນາະ ຕົວນີ້ເນາະ. ເຮົາເລື່ອນເມົາສ໌ລົງມາເນາະ ເຮົາຈະເຫັນຄຳວ່າດາວໂຫຼດເນາະ. ເຮົາຈະໄປດາວໂຫຼດຕົວນີ້ເນາະ ຈິກຕົວນີ້ເຂົ້າໄປເນາະ. ມັນຈິກເຂົ້າໄປແລ້ວ ມັນຈະມີຕົວເດ້ງອອກມາເນາະ ຕົວນີ້ເນາະ. ເຮົາຄລິກລົງມາເນາະ ແລ້ວມັນຈະມີຕົວໄຟລ໌ຕົວນີ້ເນາະ ດາວໂຫຼດເນາະ ມັນຈະເຂົ້າໄປ. ຫຼັງຈາກນັ້ນເນາະ ໂປຣແກຣມຈະດາວໂຫຼດມາຕົວນີ້ເນາະ. ແຕ່ວ່າເຂົາເຈົ້າດາວໂຫຼດໄດ້ແລ້ວ ຈະໄປລັອກໄວ້ເນາະ. ຫຼັງຈາກເຮົາດາວໂຫຼດສຳເລັດແລ້ວເນາະ ມັນຈະມາຢູ່ໄຟລ໌ຕົວນີ້ເນາະ. ມັນຈະມາຢູ່ຕົວນີ້ເນາະ. ຂ້າພະເຈົ້າຈະໄວ້ເດັສທັອບ ປິດໄດ້ເນາະ ຕົວນີ້ເນາະ. ຫຼັງຈາກດາວໂຫຼດໄດ້ເນາະ ມັນຈຶ່ງໄດ້ຕົວໄຟລ໌ຕົວນີ້ມາເນາະ. ຕົວນີ້ເນາະ ເຮົາມາຄລິກຂວາໃສ່ເນາະ ແລ້ວກໍໄປຣັນແອັດມິນຕົວນີ້ເນາະ. ຕົວນີ້ເນາະ ໃຫ້ເຮົາເລືອກພາສານະ. ຕົວນີ້ຈະມີພາສາອັງກິດເນາະ ເຮົາຕັ້ງພາສາອັງກິດ ແລ້ວກໍມາກົດຄຳວ່າໂອເຄໃສ່ເນາະ. ຫຼັງຈາກນັ້ນເນາະ ມາກົດຄຳວ່າເນັກ. ໄຟລ໌ຕົວນີ້ເນາະ ມັນຈະຢູ່ກັບຊ່ອງ C ເນາະ ໂປຣແກຣມໄຟລ໌ເນາະ. ໂປຣແກຣມຕົວນີ້ເນາະ ເປັນໂປຣແກຣມ 32 ບິດເນາະ. ເຮົາຈະໄປເນັກ. ຕົວນີ້ເນາະ ເຮົາຕ້ອງເຄລຍເດັສທັອບຊອດຄັດເນາະ. ຖ້າວ່າທາງອິດອອກມາເນາະ ມັນຈະຕິດເປັນສອງຕົວນີ້ເນາະ. ເຮົາປິດຕົວຮູບນີ້ເນາະ. ຕົວນີ້ເນາະ ເຮົາປຶບໃສ່ຕົວນີ້ເນາະ ໂປຣແກຣມມັນຈະລັນອັດຕະໂນມັດເນາະ. ເຮົາຈະໄປເອົາທີ່ເທິງນີ້ເນາະ ແມ່ນຄຳວ່າເນັກ. ຫຼັງຈາກນັ້ນເນາະ ເຮົາມາກົດຄຳວ່າ Install. ຕົວນີ້ໂປຣແກຣມຈະດາວໂຫຼດໄວ້ໃນເຄື່ອງເຮົາເນາະ. ຕົວນີ້ເນາະ ເຮົາຕ້ອງການມັນລັນອອກມາກໍໄດ້ເນາະ ຕົວນີ້ເນາະ. ແຕ່ວ່າຂ້າພະເຈົ້າແນະນຳບໍ່ຕ້ອງລັນເນາະ ເພື່ອເຮົາຈະໄປໃສ່ຄີມັນເນາະ ຈຶ່ງອອກເນາະ ແມ່ນວ່າຟີນິກ. ຫຼັງຈາກນັ້ນເນາະ ມັນຈະໄດ້ໄຟລ໌ຕົວນີ້ອອກມາເນາະ ມັນຈິກເຂົ້າເນາະ ປະມານນັ້ນ. ໜ້າຕ່າງໂປຣແກຣມເນາະ ຈະເປັນລັກສະນະແບບນີ້ເນາະ. ຖ້າເຮົາເອົາມາ ເຮົາດາວໂຫຼດມາທາງອິດເນາະ ມັນຈະບໍ່ໄດ້ມາໃສ່ຄີເນາະ ຕົວນີ້ເນາະ. ເຮົາຈະ ຕົວນີ້ອອກມາເນາະ copyright editcopy.com ຕົວນີ້ເນາະ ເຮົາຈະມາໂອເຄເນາະ. ຕອນເຮົາຕິດຕັ້ງໄດ້ໃໝ່ເນາະ ມັນຈະບໍ່ມີຄີເນາະ. ຖ້າບໍ່ມີຄີເນາະ ເຮົາມາໃສ່ລະຫັດຂອງເຮົາເນາະ ມັນຈະຕິດລິຂະສິດເນາະ. ຕົວນີ້ເນາະ ຂ້າພະເຈົ້າຢາກສອນວິທີການທີ່ໃຫ້ມັນໃຊ້ແບບສົມບູນເນາະ. ວິທີທີໜຶ່ງເນາະ ເຮົາຕ້ອງໄປກົດຄຳວ່າໂປຣຕົວນີ້ເນາະ. ໂປຣອອກມາເນາະ ຕົວນີ້ມັນຈະເດັ້ງໃຫ້ເຮົາໃສ່ຄີເນາະ ຕົວນີ້ເນາະ. ເອົາຄີຕົວນີ້ເນາະ ເຮັດຕົວນີ້ເນາະ ຄີຕົວນີ້ເນາະ ເຈົ້າຈະເອົາໄວ້ຢູ່ໃຕ້ຄລິບວິດີໂອຕົວນີ້ເນາະ. ຖ້າໃຜສົນໃຈສາມາດໄປເອົາຄີຕົວນີ້ມາໃສ່ໄວ້ໃນຂອງແທ້ເນາະ ຕົວນີ້ເນາະ. ເຮົາຄລິກຂວາໄວ້ເນາະ ກັອບປີ້ເນາະ ແລ້ວເຮົາມາວາງຕົວນີ້ເນາະ ແລ້ວເຮົາມາກົດໂອເຄຕົວນີ້ເນາະ. ແລ້ວມັນຈະມີຕົວນີ້ເດັ້ງອອກມາເນາະ ໂອເຄເນາະ license successful ຕົວນີ້ເນາະ. ສາມາດ license ສຳເລັດເນາະ ກົດໂອເຄເຂົ້າໄປເນາະ. ຫຼັງຈາກນັ້ນເນາະ ເຮົາໄປເປີດໂປຣແກຣມເມີເນາະ ຕົວນີ້ເນາະ. ຕົວນີ້ເນາະ ຖ້າວ່າເປັນຄຳວ່າ help ຕົວນີ້ເນາະ ແມ່ນເຮົາໃຊ້ໂປຣແກຣມແບບຖາວອນເນາະ ຕົວນີ້ເນາະ ມັນຈະບໍ່ຕິດລິຂະສິດເນາະ ຕົວນີ້ເນາະ.